ໃນວັນທີ 6 ພຶດສະພາ 2026 ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວຂອງຄະນະກຳມາທິການເພື່ອຄວາມກ້າວໜ້າແມ່ຍິງ ແລະ ແມ່ເດັກ ກະຊວງການເງິນ ປະຈຳປີ 2025 ແລະ ທິດທາງແຜນການປີ 2026 ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີຕາງໜ້າກົມອ້ອມຂ້າງກະຊວງການເງິນເຂົ້າຮ່ວມ. ໂອກາດນີ້ ທ່ານ ພູວົງ ກິດຕະວົງ ໄດ້ມີຄຳເຫັນວ່າ ໃນໄລຍະທີ່ຜ່ານມາ, ຄະນະນຳກະຊວງການເງິນໄດ້ໃຫ້ຄວາມສຳຄັນຕໍ່ວຽກງານບົດບາດຍິງຊາຍ ແລະ ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກ ໄດ້ມີການຈັດຕັ້ງເຜີຍແຜ່ເນື້ອໃນແຜນຍຸດທະສາດເພື່ອຄວາມສະເໝີພາບຍິງຊາຍໃນຂັ້ນສູນກາງ ແລະ ທ້ອງຖິ່ນ, ເຮັດໃຫ້ຂະແໜງການ ແລະ ທ້ອງຖິ່ນໄດ້ຮັບຮູ້ເຂົ້າໃຈທິດທາງນະໂຍບາຍຂອງພາກລັດ ແລະ ຍຸດທະສາດດັ່ງກ່າວ ບົນພື້ນຖານການຜັນຂະຫຍາຍຈາກແຜນພັດທະນາເສດຖະກິດສັງຄົມ 5 ປີ 2021 ຫາ 2025, ແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ປີ 2021 ຫາ 2025, ແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງການໃຊ້ຄວາມຮຸນແຮງຕໍ່ແມ່ຍິງ, ເຊິ່ງປັດຈຸບັນແມ່ນຢູ່ໃນໄລຍະປັບປຸງຮ່າງແຜນດັ່ງກ່າວ ໄລຍະປີ 2026 ຫາ 2030. ແຜນຍຸດທະສາດດັ່ງກ່າວຈະເປັນບ່ອນອີງ ແລະ ເປັນການກຳນົດທິດທາງການເຄື່ອນໄຫວ, ການຕິດຕາມ, ຈັດຕັ້ງປະຕິບັດວຽກງານບົດບາດຍິງຊາຍ ແລະ ແມ່ເດັກຕາມເປົ້າໝາຍ ແລະ ຄາດໝາຍສູ້ຊົນທີ່ວາງໄວ້ ກໍຄືການໃຫ້ຍິງ ແລະ ຊາຍມີສິດເທົ່າທຽມກັນໃນທຸກໆດ້ານ ແລະ ຖືເອົາວຽກງານບົດບາດຍິງຊາຍເປັນວຽກງານໜຶ່ງທີ່ສຳຄັນໃນທຸກໆຂະແໜງການ ເພື່ອລຶບລ້າງທຸກຮູບການຈຳແນກຕໍ່ແມ່ຍິງ ແລະ ຍົກສູງບົດບາດຂອງຍິງ ແລະ ຊາຍ ໃຫ້ມີຄວາມສະເໝີພາບໃນການປະກອບສ່ວນໃນການສ້າງສາ ແລະ ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງສີວິໄລ. ຢ່າງໃດກໍດີ, ໃຫ້ພາກສ່ວນກ່ຽວຂ້ອງສືບຕໍ່ພາລະບົດບາດ ແລະ ໜ້າທີ່ຂອງຕົນໃນການຄົ້ນຄວ້າພິຈາລະນາ ແລະ ເປັນເສນາທິການໃຫ້ການນຳໃນການສ້າງບັນດານິຕິກຳ, ນິຕິກຳລຸ່ມກົດໝາຍ, ລະບຽບການ ເພື່ອຮອງຮັບກັບໜ້າວຽກຕົວຈິງໃຫ້ນັບມື້ນັບດີຂຶ້ນ, ສ້າງເງື່ອນໄຂໃນການຊຸກຍູ້ ແລະ ສົ່ງເສີມພະນັກງານເອື້ອຍນ້ອງເພດຍິງ ແລະ ເພດຊາຍ ໃຫ້ມີຄວາມສະເໝີພາບໃນທຸກໆດ້ານ. ກອງປະຊຸມໃນຄັ້ງນີ້ໄດ້ຮັບຟັງການຜ່ານຮ່າງບົດສະຫຼຸບປະຈຳປີ 2025 ເພື່ອທົບທວນ ແລະ ຖອດຖອນບົດຮຽນການຈັດຕັ້ງປະຕິບັດໃນໄລຍະ 1 ປີຜ່ານມາ, ເຊິ່ງພວກເຮົາຈະໄດ້ປະກອບຄຳເຫັນໃສ່ເນື້ອໃນບົດລາຍງານຢ່າງກົງໄປກົງມາ ແລະ ສ້າງສັນເພື່ອໃຫ້ຄົບຖ້ວນສົມບູນ, ພ້ອມກັນປຶກສາຫາລືການປັບປຸງແຕ່ງຕັ້ງຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກ, ເນື່ອງຈາກໄດ້ມີການໂຮມສອງກະຊວງ, ພ້ອມທັງເປີດກວ້າງໃຫ້ການແລກປ່ຽນຄຳຄິດຄຳເຫັນຈາກບັນດາກົມໃນການຈັດຕັ້ງປະຕິບັດວຽກງານຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກ ໃນຂົງເຂດວຽກງານທີ່ຕົນຮັບຜິດຊອບ ແລະ ຜົນງານຂອງບັນດາກົມທີ່ມີສ່ວນຮ່ວມໃນວຽກງານດັ່ງກ່າວ.